ຫ້າມເດັດຂາດ ບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດເຂົ້າໃນເລນສະເພາະຂອງລົດເມດ່ວນ BRT ແລະ ຫ້າມຈອດລົດເລນແລ່ນປົກກະຕິແຄມທາງລົດເມດ່ວນ BRT ຜ່ານ, ລະເມີດຈະຖືກປັບໃໝ. ເຈົ້າຄອງນະຄອນຫຼວງວຽງຈັນ ອອກແຈ້ງການສະບັບເລກທີ 20/ຈນວ ລົງວັນທີ 7 ພະຈິກ 2025 ແຈ້ງມາຍັງບັນດາທ່ານ ແລະ ການຈັດຕັ້ງທຸກພາກສ່ວນເພື່ອຊາບ ແລະ ໃຫ້ຄວາມຮ່ວມມືໃນການນຳໃຊ້ລົດເມດ່ວນ BRT ຄື: ໜຶ່ງ, ໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ເປັນໂຄງການບຸລິມະສິດສຳຄັນຂອງລັດຖະບານ, ເຊິ່ງແມ່ນກະຊວງໂຍທາທິການ ແລະ ຂົນສົ່ງ ຮ່ວມກັບອົງການປົກຄອງນະຄອນຫຼວງວຽງຈັນ ເປັນຜູ້ຈັດຕັ້ງປະຕິບັດ ພາຍໃຕ້ເງິນກູ້ຢືມຈາກທະນາຄານພັດທະນາອາຊີ ຫຼື ADB ແລະ ຄູ່ຮ່ວມພັດທະນາທີ່ຈັດຕັ້ງປະຕິບັດຢູ່ນະຄອນຫຼວງວຽງຈັນ. ມາຮອດປັດຈຸບັນ, ການກໍ່ສ້າງໂຄງການດັ່ງກ່າວ, ໂດຍສະເພາະເສັ້ນທາງແລ່ນລົດ, ສະຖານີຈອດລົດຮັບສົ່ງຜູ້ໂດຍສານ ແມ່ນໃກ້ຈະສຳເລັດແລ້ວ. ດັ່ງນັ້ນ, ອົງການປົກຄອງນະຄອນຫຼວງວຽງຈັນ ຮ່ວມກັບກະຊວງໂຍທາທິການ ແລະ ຂົນສົ່ງ ແລະ ຜູ້ປະຕິບັດໂຄງການ ຈຶ່ງເຫັນດີໃຫ້ຈັດຕັ້ງການທົດລອງແລ່ນລົດເມດ່ວນ BRT ໄລຍະ 2 ເດືອນ, ເລີ່ມແຕ່ວັນທີ 8 ພະຈິກ 2025 ນີ້ ເພື່ອບໍລິການຜູ້ໂດຍສານ ໂດຍບໍ່ເກັບຄ່າໂດຍສານຕະຫຼອດໄລຍະການແລ່ນທົດລອງ. ພ້ອມກັນນັ້ນ, ກໍຈະເພີ່ມທາງເລືອກໃນການເດີນທາງຫຼາຍຂຶ້ນ ແລະ ຈະສາມາດເຊື່ອມຕໍ່ກັບຫຼາຍຮູບແບບໃນການເດີນທາງໃນອະນາຄົດໄດ້. ສອງ, ການທົດລອງແລ່ນລົດເມດ່ວນ BRT ແມ່ນມີລາຍລະອຽດຄື: ໜຶ່ງ, ສາຍທາງແລ່ນທົດລອງ ແລ່ນເຂົ້າອອກຕົວເມືອງມີທັງໝົດແປດສະຖານີຄື ແຕ່ວິວມໍ, ໂຮງຮຽນ SOS, ສູນ ICTC, ໂພນພະເນົາ, ໂພນເຄັງ, ສຸພານຸວົງ, ໂພນສະອາດ, ປະຕູໄຊດ້ານໜ້າກະຊວງໂຍທາທິການ ແລະ ຂົນສົ່ງ, ແລ່ນເຂົ້າມາ ແລະ ກໍແລ່ນກັບອອກໄປ. ສອງ, ເວລາໃນການແລ່ນໃຫ້ບໍລິການ. ລົດເມໄຟຟ້າຈະຕິດປ້າຍແລ່ນທົດລອງ ເລີ່ມແຕ່ເວລາ 7 ໂມງ 00 ນາທີ ຫາ 19 ໂມງ 00 ນາທີ ວັນຈັນຮອດວັນສຸກ ຕາມຕາຕະລາງເວລາທີ່ໄດ້ກຳນົດໄວ້ສະເພາະ. ໃນຊົ່ວໂມງລົດເມດ່ວນ BRT ແລ່ນໃຫ້ບໍລິການ ແມ່ນຫ້າມເດັດຂາດບໍ່ໃຫ້ຜູ້ຂັບຂີ່ລົດທຸກຊະນິດ ຂັບຂີ່ລົດຂອງຕົນເຂົ້າໃນເສັ້ນທາງ ຫຼື ເລນສະເພາະຂອງລົດເມດ່ວນ BRT ແລະ ຫ້າມຈອດລົດຂອງຕົນຢູ່ເລນແລ່ນປົກກະຕິຕາມແຄມທາງເສັ້ນທາງລົດເມດ່ວນ BRT ຜ່ານໄປ. ຜູ້ໃດລະເມີດຈະຖືກປັບໃໝ ແລະ ຈະຖືກວິຈານຈາກສັງຄົມ ແລະ ສື່ມວນຊົນຢ່າງໜັກໜ່ວງ. ສາມ, ວິທີການນຳໃຊ້ ຫຼື ຂຶ້ນລົດເມດ່ວນ BRT ໃນໄລຍະທົດລອງ ແມ່ນມີຄຳແນະນຳ ແລະ ຂໍ້ຫ້າມສະເພາະຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນແລ້ວ.